ສະບາຍດີ, ມື້ນີ້ກໍມາພົບກັບເຮົາເນາະ. ມື້ນີ້ຈະມາສອນວິທີສາກຄອມໂນ້ດບຸກເນາະ. ຄັນວ່າເຮົາສາກນະ ມັນບໍ່ເຂົ້າເນາະ, ມັນບໍ່ເຂົ້າ, ມັນເຂົ້າແຕ່ວ່າມັນບໍ່ເຕັມນະ. ມັນຢູ່ ສາກມືດມື້ມັນກໍຢູ່ທີ່ 60 ຫຼືວ່າ 80 ຫຼືວ່າ 79 ເນາະ. ເຮົາຈະແກ້ໄຂແນວໃດເນາະ? ມັນສາກເຂົ້າແຕ່ວ່າມັນບໍ່ເຕັມຈັກເທື່ອເນາະ. ເຮົາຈະແກ້ໄຂແນວໃດຢູ່ຄອມໂນ້ດບຸກ? ທຳອິດເນາະ ເຮົາກໍເລືອກເຫັນ ໂອເຄ ໃຫ້ໄປເລືອກໂຕຢູ່ ຈະເຫັນແບັດເຕີຣີຢູ່ໃນເທັກບາເນາະ. ໂຕນີ້ເຂົາຈະເອີ້ນເທັກບາເດີ. ໂອເຄ ທຸກຄົນເຫັນໂຕເປັນສັນຍະລັກແບັດເຕີຣີເນາະ ຢູ່ລູກສອນເມົາໂຕນີ້ເນາະ. ໃຫ້ເຮົາຄລິກເຂົ້າໄປເນາະ. ເຊັ່ນວ່າໂຕນີ້ເນາະ, ໂຕນີ້ຈະເປັນຂອງຂ້າພະເຈົ້າເອງເນາະ. ໂຕນີ້ສາກຢູ່ທີ່ 79 ເນາະ, ເຮົາກໍສາກມືດມື້ເນາະ, ແຕ່ວ່າມັນເປັນບັນຫາ, ມັນປົກກະຕິມັນຢູ່ 79 ສາກມັນເຂົ້າ, ແຕ່ວ່າມັນມາຮອດນີ້ມັນເຕັມແລ້ວ, ມັນບໍ່ເຕັມ 100 ເທື່ອເນາະ. ເຮົາຈະແກ້ໄຂແນວໃດເນາະ? ມີແຕ່ເຮົາເຂົ້າໄປ ໃຫ້ທຸກຄົນເຂົ້າໄປໂຕນີ້ເນາະ, ໂຕໄທນີ້ເນາະ, ໃຫ້ເຮົາຂຽນວ່າໄອຄອນເນາະ. ໂອເຄ ເຮົາກໍໄປຂຽນໃສ່ໂຕນີ້ເນາະ, ຂຽນຢູ່ເມົານີ້ເນາະ, ຂຽນໃສ່ວ່າ Control Panel ເນາະ, ກໍເຫັນຕາມນີ້ເລີຍເນາະ Control Panel. ແລ້ວກໍເຮົາກໍເອົາລູກສອນເມົາເນາະ ໄປຄລິກໃສ່ເນາະ. ໂອເຄ ຫຼັງຈາກນີ້ເນາະ ເຮົາກໍມາເຫັນຮອດນີ້ແລ້ວເນາະ, ເຮົາຈະເຮັດແນວໃດເນາະ? ເຮົາກໍໄປເລືອກໂຕເຮົາ, ຫຼັງຈາກທີ່ເຮົາຄລິກເຂົ້າ Control Panel ເນາະ, ເຮົາກໍມາເລືອກໂຕວ່າ ເຂົາຈະຂຽນວ່າໂຕນີ້ເນາະ, ໂຕນີ້ຈະເຫັນວ່າ Power Options ເນາະ, ໂຕນີ້ຈະເປັນ Power Option ສຳລັບຄອມທີ່ເຮົາສາກເຂົ້າໄດ້ ມັນບໍ່ເຕັມເນາະ, ມັນຢູ່ທີ່ 70 ຫຼື 89 ຄື 79 ຄືຂອງແອດມິນເມື່ອກີ້ນີ້ເນາະ. ມີແຕ່ຄລິກເຂົ້າໄປເນາະ, ຄລິກໂຕນີ້ມາ. ຫຼັງຈາກເຮົາຂຽນ Control Panel ເນາະ, ມັນຈະເຂົ້າມາໜ້າຕ່າງແບບນີ້ເນາະ, ໜ້າຕ່າງແບບນີ້ເລີຍ. ແລ້ວກໍເຮົາເຂົ້າມາເລືອກຕົວ Power Options ເນາະ, ເຮົາກໍຄລິກເຂົ້າໄປ. ໂອເຄ ຫຼັງຈາກມັນມາຮອດໜ້າຕ່າງນີ້ເນາະ, ເຮົາກໍໄປຄລິກ ຄັນວ່າຄືວ່າມັນບໍ່ແຈ້ງເທົ່າໃດເນາະ, ເຮົາກໍໄປໂຕນີ້ເນາະ, ໄປໂຕ Change Plan Options ເນາະ, ໂຕນີ້ Change Plan Options ໂຕນີ້. ໂອເຄ ຄືວ່າບໍ່ເຫັນແຈ້ງເນາະ. ໂອເຄ ໃຫ້ເຮົາໄປຄລິກໃສ່ໂຕ Change Plan Option Setting ໂຕນີ້ເນາະ, Change Plan Setting ເນາະ, ເຮົາກໍຄລິກເຂົ້າໄປ. ໂອເຄ ຫຼັງຈາກເຮົາຄລິກໄປໂຕທີ່ Change Plan Option Setting ເນາະ, ແລ້ວມັນຈະອອກມາໜ້າຕ່າງນີ້ເນາະ, ແລ້ວກໍເຮົາກໍຄລິກເຂົ້າໄປໂຕວ່າ Change Advanced Power Setting ເນາະ, ເຮົາກໍຄລິກເຂົ້າໄປເລີຍເນາະ, ໂຕທີ່ມີລູກສອນມືຊີ້ໃສ່ເນາະ, ເຮົາຄລິກເຂົ້າໄປເລີຍ. ໂອເຄ ເຮົາຄລິກເຂົ້າໄປໂຕເມື່ອກີ້ນີ້ເນາະ, ມັນຈະອອກໜ້າຕາມາແບບນີ້, ໜ້າຕ່າງແບບນີ້ເນາະ. ໃຫ້ເຮົາໄປເລືອກໂຕວ່າແບັດເຕີຣີເນາະ, ເຮົາກໍໄປເລືອກແບັດເຕີຣີເນາະ, ເຮົາກໍໄປເລືອກຄັນວ່າແບັດເຕີຣີເນາະ, ໂຕນີ້ແບັດເຕີຣີ ໂຕນີ້. ໂຕນີ້ເຮົາຄລິກສອງເທື່ອເນາະ, ເຮົາຄລິກສອງເທື່ອມັນຈະເຂົ້າໄປໄດ້ເນາະ. ແລ້ວກໍໃຫ້ເຮົາໄປເລືອກໂຕຄັນວ່າ ໂຕຂຽນວ່າ Low Battery Level ເນາະ, ໂຕນີ້ Level ໂຕນີ້ ໂຕ Low Battery Level ໂຕນີ້ ຄລິກເຂົ້າໄປເນາະ ສອງເທື່ອເດີ. ແລ້ວກໍມັນຈະມາໂຕນີ້ເນາະ, ໂຕນີ້ຈະເປັນ On Battery ເນາະ, ເປີດແບັດເຕີຣີເນາະ. ໂຕນີ້ກໍເປັນ Plug in Battery ເນາະ, ໂຕນີ້ຈະເປັນຕອນທີ່ເຮົາສາກເຂົ້າເນາະ ມັນຈະຢູ່ 10 ເປີເຊັນ, ໂຕນີ້ຈະຢູ່ທີ່ 10 ເປີເຊັນເນາະ. ໃຫ້ເຮົາຄລິກໂຕນີ້ ໄປເລືອກໂຕນີ້. ຂອງຂ້າພະເຈົ້າໂຕນີ້ ດຽວນີ້ມັນສາກເຂົ້າແຕ່ມັນບໍ່ເຕັມເນາະ, ຈະຢູ່ທີ່ 79 ເນາະ, ເຮົາກໍເລືອກໂຕນີ້ເປັນສູນເລີຍເນາະ, ເຮົາເລືອກເປັນສູນເນາະ, ເຮົາກໍເລືອກໂຕນີ້ ແລ້ວກໍເຮົາຄລິກຂຽນສູນໃສ່ເນາະ, ແລ້ວກໍໄດ້ເນາະ. ໂອເຄ ຂຽນສູນໃສ່ໂຕນີ້ ໂຕນີ້ ເຂົ້າມາໜ້າຕານີ້ຄືເກົ່າເນາະ. ເຮົາກໍ ໂຕນີ້ຂອງຂ້າພະເຈົ້າເມື່ອກີ້ນີ້ ໂຕນີ້ເປັນສູນເລີຍເນາະ, ເປັນສູນ. ແລ້ວກໍໃຫ້ເຮົາມາເລືອກໂຕອີກຢູ່ໂຕໜຶ່ງເນາະ, ຈະຢູ່ທີ່ Low Battery Action ເນາະ, ໂຕນີ້ຄລິກສອງເທື່ອ ເທື່ອໜຶ່ງສອງເທື່ອເຂົ້າໄປເນາະ. ໂອເຄ ດຽວນີ້ຂອງຂ້າພະເຈົ້າເນາະ ຈະເປັນໂຕທີ່ເຮົາ On Battery ເນາະ, ຈະເປັນເປີດແບັດເຕີຣີ. ໂຕນີ້ຈະເປັນຂຽນວ່າ Do Nothing ໂຕນີ້ເນາະ, ຈະວ່າບໍ່ມີຫຍັງເລີຍເນາະ, ບໍ່ມີຫຍັງ ເຮົາກໍຄລິກເຂົ້າໄປເນາະ. ໃຫ້ເຮົາໄປເລືອກໂຕນີ້ ໃຫ້ເຮົາໄປເລືອກໂຕນີ້ ມັນຈະມີໂຕໜຶ່ງ Do Nothing ເນາະ, ບໍ່ມີຫຍັງເລີຍ. ໂຕນີ້ຈະເປັນ Sleep ນີ້ຄືວ່ານອນເນາະ, ຕອນທີ່ເຮົານອນ ເຮົາເປີດ ໂໝດຂອງມັນຢູ່. ແລ້ວກໍໂຕເຮົາໄປເລືອກໂຕຢູ່ລຸ່ມເລີຍເນາະ Shutdown ເນາະ, ໂຕນີ້ຈະເປັນຕອນທີ່ເຮົາປິດຄອມ. ໂອເຄ ແລ້ວກໍໂອເຄໄປເນາະ. ໂອເຄ ແລ້ວກໍມັນກໍໄດ້ເນາະ. ຫຼັງຈາກນັ້ນກໍເຮົາມີແຕ່ເຮົາຫຼິ້ນຄອມໂຕນີ້ເນາະ ໃຫ້ມັນໝົດເນາະ, ໃຫ້ມັນໝົດ ແລ້ວກໍບໍ່ຕ້ອງປິດເນາະ, ໃຫ້ໝົດ ຫຼິ້ນໃຫ້ໄຟຂອງມັນເນາະ, ຫຼິ້ນໃຫ້ໄຟແບັດເຕີຣີຂອງມັນໝົດເນາະ. ແບັດເຕີຣີຂອງເຮົາໃຫ້ມັນໝົດ ແລ້ວກໍເຮົາກໍສາກ ເອົາໃສ່ເຂົ້າ ໃສ່ສາກເນາະ ສາກໄວ້ເນາະ ປະມານ 3 ຫາ 4 ຫຼືວ່າ 5 ຊົ່ວໂມງນີ້ ມັນກໍຈະເຕັມແລ້ວເນາະ. ກໍນີ້ຈະເປັນວິທີແກ້ໄຂກຳສາກຄອມເນາະ ທີ່ເຮົາສາກໄຟມັນເຂົ້າ ແຕ່ວ່າສົມມຸດວ່າມັນຄືຂອງຂ້າພະເຈົ້າໂຕນີ້ເນາະ ມັນຈະຢູ່ທີ່ 79 ເນາະ, ມັນສາກແນວໃດມັນກໍຮອດແຕ່ 79 ບໍ່ເຕັມເນາະ. ມີແຕ່ເຮົາກໍເຮັດຄືຂອງຂ້າພະເຈົ້າໂຕນີ້ ແລ້ວກໍເຮົາກໍ ໂຕນີ້ເນາະ ຈະເປັນເທັກບາເນາະ, ໂຕນີ້ເຂົາຈະເອີ້ນວ່າເທັກບາ ແລ້ວກໍນີ້ເຂົາຈະເອີ້ນວ່າໜ້າຈໍຄອມເນາະ ເດັສທັອບເນາະ. ແລ້ວກໍມີແຕ່ເຮົາມາເບິ່ງໂຕນີ້ເນາະ ເຂົາຈະມີໄອຄອນຂອງມັນເນາະ ຈະເປັນແບັດເຕີຣີເນາະ ນີ້ ໂຕນີ້. ແລ້ວກໍຄລິບວິດີໂອນີ້ກໍເປັນຄລິບວິດີໂອທີ່ເຮົາສອນກ່ຽວກັບການສາກຄອມເນາະ ມັນເຂົ້າແຕ່ວ່າມັນບໍ່ເຕັມ 100 ເທື່ອເນາະ.